ເກດຈາກການກໍ່ສ້າງໃຊ້ດິນເປັນດິນໜຽວ ດິນໜຽວສະໄໝກ່ອນເນາະ. ດິນຈີ່ຈະເປັນດິນທີ່ສູງ ຖ້າຂຶ້ນມາຢູ່ທາງຂວາມືຈະຕິດກັບແມ່ນ້ຳຂອງ ຂອງງາມ ວິວງາມ. ທາງຊ້າຍມືຈະຕິດກັບໝູ່ບ້ານ ລົງໄປແມ່ນຖ້ຳຕິ່ງ ຖ້າລົງໄປຈະເປັນຖ້ຳຕິ່ງ ເປັນຖ້ຳຕິ່ງ ຂຶ້ນໄປທາງນີ້ແມ່ນໄປທາງຫຼວງພະບາງ. ຊຶ່ງຈະມີຢູ່ແປດຫຼ່ຽມ ແຕ່ລະຫຼ່ຽມຈະມີຫ້ອງ ຈະມີຫ້ອງຕິດ ຮູບຊົງເປັນສີ່ຫຼ່ຽມ ເປັນສີ່ຫຼ່ຽມ ມີສີ່ແຈ ມີຂະໜາດຢູ່ສາມຊັ້ນ ສາມຊັ້ນ. ໂອ້ ເບິ່ງ ງາມເນາະ. ໂອ້ ຖ້າມາບູລະນະ ຈະເປັນສະຖານທີ່ທ່ອງທ່ຽວອັນໜຶ່ງທີ່ວ່າໜ້າຊົມເລີຍແຫຼະ. ເບິ່ງແຕ່ລະ ໃຫ້ເບິ່ງວິວເນາະ ເບິ່ງສະຖານທີ່ເກົ່າແກ່ ທີ່ວ່າບໍ່ມີຜູ້ມາບູລະນະ. ສັງເກດເບິ່ງກ້ອນດິນຈີ່ເນາະ ກ້ອນອິດ ກ້ອນດິນຈີ່ຈະມີຂະໜາດຍາວ. ມື້ນີ້ຊາວບ້ານວຽງສະຫວັນມາເຮັດບຸນ ຫຼືວ່າມາຖວາຍເພນ ມີຈົວນ້ອຍມານຳ ສນ ບຸນທະວີ ຢູ່ວັດບ້ານດອນຄູນ. ສັງເກດດິນຈີ່ເນາະ ນີ້ແມ່ນຫ້ອງໜຶ່ງ ນີ້ໜ້າຈະເປັນຫ້ອງທີສອງສຳລັບຫຼ່ຽມ. ຂຶ້ນໄປເທິງຈະເປັນຈອມ ແຕ່ວ່າຈອມມັນນີ້ຈະຫັກແຕກພັງລົງມາໝົດແລ້ວເນາະ ຜຸໝົດແລ້ວ. ສະໄໝກ່ອນການກໍ່ສ້າງບໍ່ມີເຫຼັກຈັກເສັ້ນເລີຍເນາະ ຕາມເບິ່ງມີແຕ່ດິນ ມີແຕ່ດິນຈີ່ຢ່າງດຽວ ມີແຕ່ດິນຈີ່ ບໍ່ມີອັນຫີນຈັບແຕ່ກ່ອນ. ສັງເກດຈາກການຜຸພັງ ຫຼືວ່າການເປ່ເພຂອງກ້ອນດິນຈີ່ ສັງເກດໄດ້ເນາະ. ຖືວ່າໃຊ້ງົບປະມານໄປນີ້ກໍໝົດຫຼາຍບໍ່ໜ້ອຍ ຕາມເບິ່ງ. ນີ້ແມ່ນເຮັດການກໍ່ສ້າງສັງເຄາະໃນທາງພຸດທະສາສະໜາ ເຫຼືອແຕ່ຮ່ອງຮອຍ. ສັງເກດຈາກກ້ອນດິນຈີ່ເນາະ ຈະເປັນກ້ອນໃຫຍ່ ໃຫຍ່ຜິດປົກກະຕິ ໃຫຍ່ກວ່າຂະໜາດຂອງຕົວເກົ່າ ຈະເປັນຫຼ່ຽມ. ນີ້ແມ່ນຊັ້ນທີສອງທີ່ເຮົາຢືນຢູ່ນີ້ ນີ້ແມ່ນຊັ້ນທີໜຶ່ງ. ຊື່ພູເກົ້າລິ ຊື່ພູລິ ພູກ້ຽວ ຊື່ນີ້ແມ່ນພູກ້ຽວ. ຕອນນີ້ຢູ່ບ້ານວຽງສະຫວັນເນາະ ເຂດປາກເຊືອງນີ້ເນາະ. ນັ້ນແມ່ນພະອາຈານຕຽມເນາະ ເພິ່ນມາສຳຫຼວດກວດເບິ່ງວ່າ ຕອນນີ້ມີ ສາທຸ ພໍ່ເຜີຍ ເພິ່ນມາ ຊິມາບູລະນະ ເພິ່ນມາຈຳພັນສາ ເພິ່ນວ່າຊິມາຈຳພັນສາຢູ່ນີ້. ຜູ້ໃດມີສັດທາເນາະ ຂຶ້ນມາທ່ຽວມາຊົມ ມາທຳບຸນກັບເພິ່ນ ກໍໄດ້ເບິ່ງ. ໂອ້ ເຫັນແລ້ວໜ້າອອນຊອນຫຼາຍເນາະ. ເຂົາກໍ່ແລ້ວ ແລ້ວມັນສຸດແບບນີ້ ມັນບໍ່ໄດ້ສູງ. ຮະ? ເຂົາກໍ່ແລ້ວນະ. ຕາມເພິ່ນວ່າເຂົາກໍ່ແລ້ວແລ້ວ ແຕ່ວ່າມັນຫັກລົງ ມັນເພລົງເນາະ. ແລ້ວ ແລ້ວບໍ່ໄດ້ສູງນະ ນີ້ປະມານໄມ້ ມັນ ມັນຂຶ້ນມາອັນນີ້ສຸດ ຕາມສັນນິຖານນັ້ນມັນສຸດສ່ຳນີ້ ແລ້ວມັນຫັກລົງ ເພາະວ່າມັນບໍ່ມີເຫຼັກຈັບຈັກໂຕເລີຍ. ແຕ່ວ່າໃຊ້ ຕາມເບິ່ງນີ້ໃຊ້ ນີ້ແຫຼະອະລິຍະສັດສີ່ ສີ່ຫຼ່ຽມ ສີ່ຫຼ່ຽມ. ຕ້ອງຂໍອະໄພແຕ່ຕົ້ນເນາະ ວ່າແປດຫຼ່ຽມ ແຕ່ແທ້ຈິງແລ້ວມີແຕ່ສີ່ຫຼ່ຽມເນາະ. ເພິ່ນວ່າຫຍໍ້ມາຈາກອະລິຍະສັດສີ່ ມີສີ່ຫຼ່ຽມ ແຕ່ລະຫຼ່ຽມຈະມີຫ້ອງນອນ ແຕ່ວ່າບໍ່ມີຫ້ອງໃດທີ່ຈະເສັດສົມບູນພໍໄດ້ເບິ່ງນະ ແຕ່ວ່າກໍງາມ ງາມເນາະ. ເອົາ ຜູ້ໃດມີໂອກາດມີເວລາມາ ກາຍໄປຜ່ານໄປຜ່ານມາ ກໍຂໍເຊີນມາທ່ຽວມາຊົມເນາະ ຂຶ້ນມາເບິ່ງພູລ້ຽວໄດ້ເນາະ ຢູ່ບ້ານວຽງສະຫວັນ. ຜ່ານມາຈະມີຂົວ ຈະລ້ຽວຊ້າຍ ທາງນັ້ນຈະເປັນໝູ່ບ້ານເນາະ. ໂອ້ຍ ງາມເນາະ ໝູ່ບ້ານ ໂອ້ ໝູ່ບ້ານວຽງສະຫວັນ.